ສະຫວັດດີພີ່ໆທຸກຄົນເດີ ມື້ນີ້ທຸກຄົນເອີຍ ມື້ນີ້ເຮົາຢຸດງານເນາະ ບໍ່ໄດ້ໄປຂາຍຂອງເລີຍ ເຮົາຊິມາກົດເງິນທຸກຄົນເອີຍ ເງິນເດືອນເພຈຫັ້ນລະ ເຮົາໄປລຸ້ນກັນເລີຍເດີທຸກຄົນເດີ ວ່າເດືອນນີ້ຫາ ພວກເຮົາສອງຄົນຊິໄດ້ເງິນເດືອນເພຈຈັກບາດ ເຮົາໄປລຸ້ນກັນເລີຍຄັບ. ໂອເຄທຸກຄົນ ຕອນນີ້ເຮົາມາຮອດໜ້າຕູ້ ATM ແລ້ວ ເຮົາຊິໄປມາກົດຢູ່ອັນຕູ້ ATM ໄທພານິດເດີ ເຮົາໄປລຸ້ນກັນເລີຍເນາະ ໄປໆ ເຮົາໄປກົດກັນເລີຍ. ທຸກຄົນ ລີໂອບໍ່ຮູ້ວ່າຊິຕອບແທນນະພີ່ໆແນວໃດນະ ນອກຈາກຄຳວ່າຂອບຄຸນທຸກຄົນ ຂອບຄຸນຫຼາຍໆຄັບ. ຄວາມພະຍາຍາມບໍ່ເຄີຍທຳລາຍໃຜເນາະພີ່ນ້ອງເນາະ ຄວາມຂະຫຍັນບໍ່ເຄີຍທຳລາຍໃຜ ຫາເງິນໄດ້ຫຼາຍ ເກັບເງິນໄດ້ຫຼາຍ ສ້າງໂຕໄດ້ໄວເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ ມາພົບມາພໍ້ກັບສາວຫຼ້າຢູ່ເຮືອນຄືເກົ່າພີ່ນ້ອງຈ໋າ ນະຕອນນີ້ກໍເປັນເວລາ 4 ໂມງແລ້ວພີ່ນ້ອງ ຄົນນ້ອຍກໍນອນອີກແລ້ວພີ່ນ້ອງຈ໋າ ເພິ່ງຊິນອນ ບໍ່ແມ່ນວ່ານອນອີກແລ້ວດອກ ຫາກໍນອນຫວ່າງບ່າຍ 3 ເນາະພີ່ນ້ອງເນາະ ຫຼັງຈາກທີ່ລູກນອນແລ້ວ ແມ່ກໍຟ້າວມາຖ່າຍຄລິບເນາະພີ່ນ້ອງເນາະ ຖ້າຫາກວ່າລູກຕື່ນແລ້ວ ບໍ່ເປັນອັນເຮັດຫຍັງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວດີໆຂອງເດັກນ້ອຍລາວມາເວົ້າໃຫ້ພີ່ນ້ອງຟັງເນາະ ເດັກນ້ອຍລາວທຸກມື້ນີ້ ສະໄໝນີ້ບອກເລີຍວ່າເຂົາເຈົ້າເກັ່ງເນາະພີ່ນ້ອງເນາະ ສາວຫຼ້າບອກເລີຍວ່າເດັກນ້ອຍລາວສະໄໝນີ້ ເຂົາເຈົ້າມີຄວາມຄິດ ມີຄວາມສາມາດ ພ້ອມທີ່ພັດທະນາຕົວເອງໄປໃນທິດທາງທີ່ດີເນາະພີ່ນ້ອງເນາະ ຢ່າງເຊັ່ນເດັກນ້ອຍລາວທີ່ໄປເຮັດງານຢູ່ປະເທດໄທເນາະພີ່ນ້ອງເນາະ ບອກເລີຍວ່າເຂົາເຈົ້າຫາລາຍໄດ້ເສີມໃນຫຼາຍຊ່ອງທາງເນາະພີ່ນ້ອງ ສາວຫຼ້າເຫັນແລ້ວສາວຫຼ້າຍັງສະອອນເຂົາເຈົ້າເນາະ ເຂົາເຈົ້າຄືເກັ່ງແທ້ຫັ້ນນະພີ່ນ້ອງ ສາວຫຼ້ານີ້ບອກເລີຍວ່າແຄ່ເຮັດ YouTube ນີ້ ສາວຫຼ້າກໍຍັງແທບຊິບໍ່ມີເວລາ ແທບຊິຫາແນວລົງບໍ່ໄດ້ຫັ້ນນະພີ່ນ້ອງ ອັນນີ້ຄືເວົ້າຕາມຄວາມຮູ້ສຶກເນາະ ນັບພາສາອີ່ຫຍັງຊິເຮັດຫຼາຍຊ່ອງທາງຫັ້ນນະພີ່ນ້ອງ ແຕ່ວ່າເດັກນ້ອຍເຫຼົ່ານີ້ເຂົາເຈົ້າເກັ່ງແຮງ ເຂົາເຈົ້າມີຄວາມສາມາດຫັ້ນນະພີ່ນ້ອງ ຫົວສະໝອງເຂົາເຈົ້າດີຂະໜາດເນາະພີ່ນ້ອງເນາະ ສາວຫຼ້າເຫັນແລ້ວສາວຫຼ້າຍັງສະອອນຫັ້ນນະພີ່ນ້ອງ ໃນສິ່ງທີ່ເຂົາເຈົ້າເຮັດອອກມາເນາະ ແລະມັນສ້າງເມັດເງິນໃຫ້ເຂົາເຈົ້າຫາເປັນກອບເປັນກຳເນາະພີ່ນ້ອງເນາະ ເປັນລາຍໄດ້ເສີມທີ່ແບບຫຼາຍແຮງຫັ້ນນະພີ່ນ້ອງ ເຮັດງານໄປນຳ ແລ້ວກະຫາລາຍໄດ້ເສີມໄປນຳເນາະພີ່ນ້ອງ. ເປັນຄົນລາວທີ່ເຂົາໄປເຮັດງານຢູ່ໄທ ແລ້ວກໍບໍ່ໄດ້ຢູ່ນິ່ງເສີຍ ຫຼັງຈາກທີ່ເຮັດງານເສັດແລ້ວກໍຫາລາຍໄດ້ເສີມຈາກການເຮັດຄລິບເນາະພີ່ນ້ອງເນາະ ສ້າງເມັດເງິນໃຫ້ເຂົາເຈົ້າແບບໄດ້ເປັນກອບເປັນກຳຫັ້ນນະພີ່ນ້ອງ. ໂອ້ ສຸດຍອດແຮງ ຄົນສະໄໝນີ້ແບບວ່າເກັ່ງແຮງຫັ້ນນະ ແລ້ວກໍຄຳວ່າແພລດຟອມຕ່າງໆ ເຮັດໃຫ້ເຂົາເຈົ້າມີລາຍໄດ້ ແລ້ວກໍສາມາດແບບສ້າງຕົວໄດ້ໄວນະ ຖ້າຫາກເຂົາເຈົ້າເຮັດໄດ້ແບບນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດມານຳສະເໜີຕໍ່ໃນສິ່ງດີໆເນາະພີ່ນ້ອງ ເພື່ອເປັນແຮງບັນດານໃຈໃຫ້ກັບຄົນລຸ້ນຫຼັງເນາະພີ່ນ້ອງເນາະ ຄົນລຸ້ນຫຼັງທີ່ເຂົາເຈົ້າຊິໄດ້ເອົາໄປເປັນແນວທາງຫັ້ນນະພີ່ນ້ອງ. ສາວຫຼ້າບອກເລີຍວ່າສາວຫຼ້າຂໍຊື່ນຊົມເດັກນ້ອຍສະໄໝນີ້ເນາະພີ່ນ້ອງ ໃຊ້ຄຳວ່າຫົວສະໝອງເຂົາເຈົ້າແບບລ້ຳໜ້າແຮງເນາະພີ່ນ້ອງເນາະ ຄວາມພະຍາຍາມບໍ່ເຄີຍທຳລາຍໃຜເນາະພີ່ນ້ອງເນາະ ຄວາມຂະຫຍັນບໍ່ເຄີຍທຳລາຍໃຜ ຫາເງິນໄດ້ຫຼາຍ ເກັບເງິນໄດ້ຫຼາຍ ສ້າງໂຕໄດ້ໄວເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍອະນຸຍາດນ້ອງລີໂອເດີ ນ້ອງລີໂອນີ້ກໍເປັນລູກເຄິ່ງໄທລາວເນາະພີ່ນ້ອງເນາະ ກັບແຟນພີ່ນ້ອງ ຫາເງິນໄດ້ແບບເປັນກອບເປັນກຳແຮງຫັ້ນນະ ເຫັນແລ້ວແລ້ວກໍສະອອນເດັກນ້ອຍສະໄໝນີ້ເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍອະນຸຍາດນຳສະເໜີຄລິບນີ້ຕໍ່ເນາະພີ່ນ້ອງເນາະ ໄປ ດຽວເຮົາໄປເບິ່ງຄລິບກັນເລີຍ. ສະຫວັດດີພີ່ໆທຸກຄົນເດີ ມື້ນີ້ທຸກຄົນເອີຍ ມື້ນີ້ເຮົາຢຸດງານເນາະ ບໍ່ໄດ້ໄປຂາຍຂອງເລີຍ ເຮົາຊິມາກົດເງິນທຸກຄົນເອີຍ ເງິນເດືອນເພຈຫັ້ນລະ ເຮົາໄປລຸ້ນກັນເລີຍເດີທຸກຄົນເດີ ວ່າເດືອນນີ້ຫາ ພວກເຮົາສອງຄົນຊິໄດ້ເງິນເດືອນເພຈຈັກບາດ ເຮົາໄປລຸ້ນກັນເລີຍຄັບ. ໂອເຄທຸກຄົນ ຕອນນີ້ເຮົາມາຮອດໜ້າຕູ້ ATM ແລ້ວ ເຮົາຊິໄປມາກົດຢູ່ອັນຕູ້ ATM ໄທພານິດເດີ ເຮົາໄປລຸ້ນກັນເລີຍເນາະ ໄປໆ ເຮົາໄປກົດກັນເລີຍ. ທຸກຄົນ ມາແລ້ວທຸກຄົນ ກົດມາແລ້ວ ນີ້ທຸກຄົນ ກົດມາແລ້ວ ເງິນເດືອນເຟສບຸກຂອງລີໂອເດີທຸກຄົນ ຂອງເພຈລີໂອ ກໍກາບຂອບພະຄຸນພີ່ໆ FC ທີ່ຄອຍເບິ່ງຄລິບ ຄອຍຕິດຕາມພວກເຮົາສອງຄົນເນາະທຸກຄົນ ຖ້າບໍ່ມີທຸກຄົນ ເຮົາກໍຄືຊິບໍ່ມີມື້ນີ້ເນາະ. ແມ່ນ ຂອບຄຸນຄັບ ຂອບຄຸນ ຫຼາຍໆເດີ ພີ່ໆ FC ທຸກຄົນ ໂດຍສະເພາະໃນກຸ່ມຂອງພີ່ໆຄົນໄທເນາະ ແບບໜ້າຮັກອີ່ຫຼີ ແບບສະໜັບສະໜູນລີໂອ ແບບ ໂອ້ ໜາແໜ້ນນະທຸກຄົນ ຂອບຄຸນອີ່ຫຼີຈາກຫົວໃຈລີໂອເລີຍທຸກຄົນເອີຍ. ຂອບຄຸນຄ່ະ ຂອບຄຸນຫຼາຍໆເດີ ລີໂອບໍ່ຮູ້ວ່າຊິຕອບແທນນະພີ່ໆແນວໃດນະ ນອກຈາກຄຳວ່າຂອບຄຸນທຸກຄົນ ຂອບຄຸນຫຼາຍໆຄັບ. ແລ້ວກະມື້ນີ້ທີ່ເຮົາມາຖ່າຍໃຫ້ເບິ່ງນີ້ກະບໍ່ແມ່ນມາອວດມາໂຊເນາະທຸກຄົນ ແຄ່ ຖ່າຍໃຫ້ທຸກຄົນມືໃໝ່ ຫຼືວ່າຄົນທີ່ເປັນຄຣີເອເຕີທີ່ກຳລັງເຮັດຄລິບເຮັດຫຍັງຫັ້ນນະ ທຸກຄົນໄດ້ມີແຮງບັນດານໃຈ ເຮັດໄປໂລດທຸກຄົນ ມັນໄດ້ເງິນອີ່ຫຼີນະ ບໍ່ແມ່ນວ່ານະ ຖ່າຍໃຫ້ເບິ່ງເປັນແຮງບັນດານໃຈວ່າການທີ່ເຮົາເຮັດຄລິບນີ້ນະທຸກຄົນ ມັນກໍສາມາດສ້າງລາຍໄດ້ໃຫ້ເຮົາຄືກັນເດີຄັບ ບໍ່ແມ່ນວ່າເຮົາບໍ່ໄດ້ເຮັດໄປແບບບ້າໆບໍໆ ໄຮ້ສາລະນະ ເຮົາເຮັດໄປແລ້ວມັນຜົນຕອບແທນກໍຄືແຫຼະ ໄດ້ເງິນມາເນາະທຸກຄົນເນາະ ໃຊ່ ມັນກໍເປັນຜົນດີນີ້ ລ້ຽງປາກລ້ຽງທ້ອງລ້ຽງຄອບຄົວເນາະທຸກຄົນ ກໍເຮັດໃຫ້ເຮົາແບບມີຊີວິດທີ່ດີຂຶ້ນແຫຼະທຸກຄົນເອີຍ ເອົາ ຝາກໄວ້ ຂອບຄຸນພີ່ໆ FC ທຸກຄົນທີ່ສະໜັບສະໜູນ ຄອຍຕິດຕາມ ກົດໄລກົດແຊໃຫ້ພວກເຮົາສອງຄົນເນາະ ນີ້ແຫຼະທຸກຄົນເອີຍ ຄືຜົນຕອບແທນຂອງລີໂອກໍຄື 40,000 ກວ່າບາດເດີທຸກຄົນເດີ 40,000 ກວ່າບາດຄັບ ຂອບຄຸນຫຼາຍໆຄັບ ຄ່ະ ນີ້ແຫຼະພີ່ນ້ອງ ເດືອນລະ 40,000 ກວ່າບາດເນາະພີ່ນ້ອງ ໂອ້ຍ ເປັນເງິນທີ່ຫຼາຍແຮງເນາະພີ່ນ້ອງເນາະ ບອກເລີຍວ່າເດັກນ້ອຍທຸກມື້ນີ້ມັນສະໝອງເຂົາເຈົ້າດີເນາະ ເຂົາເຈົ້າກ້າຄິດກ້າສະແດງອອກເນາະພີ່ນ້ອງເນາະ ແລ້ວກໍອີກຫຼາຍໆຄູ່ທີ່ເຂົາເຈົ້າແບບວ່າຊ່ວຍກັນຫັ້ນນະພີ່ນ້ອງ ເຮັດຄລິບອອກມາຫັ້ນນະພີ່ນ້ອງ ເປັນແນວຕະຫຼົກບໍ່ ເປັນແນວໃຫ້ຄວາມຮູ້ບໍ່ຫັ້ນນະພີ່ນ້ອງ ບອກເລີຍວ່າໄດ້ເປັນກອບເປັນກຳອີ່ຫຼີເນາະພີ່ນ້ອງເນາະ ຄືຢ່າງນ້ອງລີໂອກັບນ້ອງກຸ້ງນີ້ກະເຮັດງານຢູ່ໄທເນາະພີ່ນ້ອງ ຂາຍໝາກແລ່ງທອດເນາະພີ່ນ້ອງເນາະ ນ້ອງລີໂອນີ້ກະເປັນລູກເຄິ່ງໄທລາວນະ ຕອນນີ້ນ້ອງກະໄດ້ສັນຊາດໄທເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ບອກເລີຍວ່າເປັນຄົນທີ່ມີມານະແຮງຫັ້ນນະພີ່ນ້ອງ ແບບຄົບໝູ່ກະມີແຕ່ອິນຟູທັງນັ້ນເນາະພີ່ນ້ອງ ບໍ່ວ່າຊິເປັນບ່າວດອນ ບໍ່ວ່າຊິເປັນບ່າວບິກກຶ ແລ້ວກະບໍ່ວ່າຊິເປັນບ່າວພອນໄຊເນາະພີ່ນ້ອງເນາະ ເຂົາເຈົ້າກະຊິແບບວ່າມີແຕ່ກຸ່ມອິນຟູຫັ້ນນະພີ່ນ້ອງ ແບບວ່າແນະນຳກັນໃນທິດທາງທີ່ດີຫັ້ນນະພີ່ນ້ອງ ແບບວ່າຄົບໝູ່ນະ ຄົບໃຫ້ຫາເງິນໄດ້ຫັ້ນນະພີ່ນ້ອງ ສາວຫຼ້າກໍຕ້ອງຂໍຊື່ນຊົມເດັກນ້ອຍກຸ່ມນີ້ເນາະ ບອກເລີຍວ່າເກັ່ງແຮງ ຫາເງິນ ແລະ ຫາເງິນປະຈຳແລ້ວຍັງບໍ່ພໍ ຍັງຫາລາຍໄດ້ເສີມຫັ້ນນະ ຄຳວ່າລາຍໄດ້ເສີມນີ້ໄດ້ເປັນກອບເປັນກຳແຮງເນາະພີ່ນ້ອງເນາະ ສາວຫຼ້າກໍເຫັນແລ້ວກໍສະອອນເດ້ພີ່ນ້ອງ ຖາມວ່າຢາກເຮັດບໍ່ ຢາກເຮັດເນາະພີ່ນ້ອງເນາະ ແຕ່ສາວຫຼ້າຍັງບໍ່ມີຄວາມສາມາດຊິເຮັດໄດ້ຄືເຂົາເຈົ້າຫັ້ນນະພີ່ນ້ອງ ລຳພັງແຄ່ຢູທູບນີ້ ສາວຫຼ້າກໍຍັງຫາຄອນເທັນແທບຊິບໍ່ໄດ້ແລ້ວເນາະພີ່ນ້ອງເນາະ ນີ້ແຫຼະພີ່ນ້ອງ ສາວຫຼ້າກໍດີໃຈ ແລ້ວກໍຂໍສະແດງຄວາມຍິນດີ ດີໃຈກັບນ້ອງໆທີ່ເຮັດໄດ້ຫັ້ນນະພີ່ນ້ອງ ແບບວ່າຫາລາຍໄດ້ເສີມແບບເປັນກອບເປັນກຳເນາະພີ່ນ້ອງເນາະ ບອກເລີຍວ່າສ້າງເນື້ອສ້າງຕົວໄດ້ໄວເນາະພີ່ນ້ອງ ກໍຕ້ອງຂອບຄຸນໂຊຊຽວທຸກມື້ນີ້ເນາະພີ່ນ້ອງ ທີ່ເຂົ້າມາແລະເຮັດໃຫ້ຄົນລຸ້ນນີ້ແບບຫາເງິນໄດ້ເປັນກອບເປັນກຳເນາະ ຕັ້ງໂຕໄດ້ໄວເນາະພີ່ນ້ອງເນາະ ນີ້ແຫຼະພີ່ນ້ອງ ສາວຫຼ້າກໍໃນຖານະທີ່ເປັນຄົນລາວເນາະພີ່ນ້ອງ ເຫັນຄົນລາວນຳກັນແບບໄດ້ດີແບບນີ້ ບອກເລີຍວ່າຍິນດີນຳເນາະພີ່ນ້ອງເນາະ ແລ້ວກໍຝາກບອກໃຫ້ເດັກນ້ອຍລຸ້ນນີ້ເບິ່ງຄົນທີ່ດີເປັນແບບຢ່າງເນາະ ຄົນທີ່ເຂົາເຈົ້າຫຼິ້ນໂຊຊຽວແບບມີປະໂຫຍດກໍຄືແບບນີ້ແຫຼະພີ່ນ້ອງ ຫຼິ້ນໂຊຊຽວໃຫ້ໄດ້ເງິນ ຫຼິ້ນໂຊຊຽວໃຫ້ໄດ້ຄວາມຮູ້ເນາະພີ່ນ້ອງເນາະ ນີ້ແຫຼະພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ ສະບາຍດີ ສະຫວັດດີຄ່ະ.